ສະບາຍດີ ສະບາຍດີ ສະຫວັດດີຈ້າ ພໍ່ແມ່ພີ່ນ້ອງ, ຍິນດີຕ້ອນຮັບເຂົ້າສູ່ຊ່ອງນ້ອງຕ່າຍສາວລາວຄືເກົ່າເດີພີ່ນ້ອງ. ມື້ນີ້ເນາະພີ່ນ້ອງ ກໍຖືວ່າບຸນຮອດຈອດເຖິງເນາະ, ນ້ອງຕ່າຍໄດ້ມາປາສາດຫີນວັດພູຈຳປາສັກເນາະພີ່ນ້ອງ, ມາກັບທີມງານສາມຄົນ. ເຊິ່ງວ່າມື້ນີ້ເຮົາມາເອົາບຸນເນາະພີ່ນ້ອງ, ມາຕັ້ງແຕ່ມື້ຄືນເນາະພີ່ນ້ອງ, ມື້ຄືນມາເລາະ ແລ້ວກະນອນຢູ່ລົດເນາະ. ມື້ນີ້ນ້ອງຕ່າຍຊິພາໄປເບິ່ງເພິ່ນໃສ່ບາດເນາະພີ່ນ້ອງ, ແລ້ວກະຊິພາຂຶ້ນໄປເບິ່ງວັດ. ບໍ່ຮູ້ວ່າຊິໄດ້ເບິ່ງຮອດໃສ ເພາະວ່າແບັດກະຊິດັບແລ້ວພີ່ນ້ອງເອີຍ. ຖືວ່າດີໃຈຫຼາຍເນາະ ໄດ້ມາຮອດມາເຖິງເລີຍພີ່ນ້ອງ, ບໍ່ຄິດເລີຍວ່າຊິໄດ້ມາຮອດ. ເພາະວ່າຜູ້ເຖົ້າຜູ້ແກ່ເພິ່ນວ່າຄົນມີບຸນໃດຈັ່ງໄດ້ມາຮອດນີ້, ກໍຄືຕາມຄວາມເຊື່ອຖືເນາະ. ມື້ນີ້ນ້ອງຕ່າຍເອົາບຸນມາຝາກພີ່ນ້ອງ. ດຽວຊິພາໄປເບິ່ງບັນຍາກາດກ່ອນໄປຮັບຊົມ. ຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ນ້ອງຕ່າຍແດ່ເດີ. ນີ້ເນາະພີ່ນ້ອງ, ນີ້ກໍຊິເປັນຄົນເພິ່ນມາທຳບຸນຫັ້ນເນາະ, ກໍຄືນັ່ງຖ້າແບບນີ້ເລີຍພີ່ນ້ອງ. ເພາະວ່າບັດຍາມນັ້ນພະເພິ່ນກໍມາບິນທະບາດເນາະ. ນີ້ພີ່ນ້ອງ ບັນຍາກາດຈຳປາສັກ ເບິ່ງເນາະພີ່ນ້ອງ. ໂອ້ ເໜືອ ໄປຕາຍ ຫຶ ເນາະ. ອັນນັ້ນກໍຊິເປັນພູ ໄປໃສ? ນີ້ໆ ແຕ່ສາວແຈກເງິນເນາະ, ມື້ນີ້ເພິ່ນແຈກເງິນໃຫ້ໃສ່ບາດເນາະ ເຈ້ເຮົາ. ມານຳຫົວໜ້າເລີຍພີ່ນ້ອງ, ເພິ່ນແຈກເງິນໃຫ້ນີ້. ນີ້ເນາະ ບັນຍາກາດ ອະນຸໂມທະນາສາທຸເດີພີ່ນ້ອງ. ໃຜເຂົ້າມາເບິ່ງຄລິບນີ້ກໍຂໍໃຫ້ສຸຂະພາບແຂງແຮງ ຫຼືວ່າໃຫ້ມີໂຊກມີລາບເນາະ. ນີ້ ດຽວນ້ອງຕ່າຍຊິພາຂຶ້ນໄປເບິ່ງຢູ່ພຸ້ນພີ່ນ້ອງ, ແຕ່ວ່າຂໍໃສ່ບາດກ່ອນເນາະ. ປ້າເພິ່ນເປັນຄົນແຈກ. ຕອນນີ້ຄົນກໍເລີ່ມເຂົ້າມາຫຼາຍແລ້ວເນາະພີ່ນ້ອງ, ສຸດເລີຍ ແຈ້ງແລ້ວເນາະ. ຫຶ ຍັງດົນຢູ່ບໍ່ວະ? ເພິ່ນປິດໄຟແລ້ວບໍ່ ແມ່ນບໍ່? ຍາມດຽວໃສ່ສາ ນອນກໍຈະໄດ້ໃສ່ສາ ເອົາກໍຕາຍ. ຫຶ ໄປຄືບໍ່? ສາກຢູ່ໃສ? ເອົາຊິສາກຢູ່ໃສ? ສາກບໍ່ໄດ້ ເຂົາຈະປິດໄຟ. ສາກໄດ້ບໍ່? ບໍ່ໄດ້. ລອງເບິ່ງ ລອງເບິ່ງ. ນີ້ເນາະພີ່ນ້ອງ, ອັນນີ້ກໍຊິເປັນບັນຍາກາດເນາະ. ຕອນນີ້ເພິ່ນກຳລັງຕຽມຊິເດີນມາ ເດີນມາໃສ່ຕັກບາດເດີເນາະພີ່ນ້ອງ. ພະເພິ່ນກຳລັງຊິມາເນາະ ທ່ານນະ. ໂອ້ ນີ້ ຄົນກໍຫຼາຍໆ ພີ່ນ້ອງເອີຍ. ບໍ່ວ່າຈະເປັນແຂກທາງຝັ່ງໄທ ແລ້ວກໍທາງວຽງຈັນເນາະພີ່ນ້ອງ, ຫຼາຍຂະໜາດເດີ. ແຕ່ວ່າຕ່າງແຂວງ ຫຼືວ່າຕ່າງບ້ານເນາະ ມາລວມຕົວກັນຢູ່ບ່ອນນີ້ຫຼາຍເຕີບ ຄົນ. ພີ່ນ້ອງ ທາງນັ້ນເພິ່ນເດີນມາແລ້ວເນາະ. ແລ້ວພີ່ນ້ອງ ແລ້ວພີ່ນ້ອງ ບັນຍາກາດ ຕອນນີ້ເພິ່ນກໍເລີ່ມມາແລ້ວເນາະ, ນັ່ງແຖວແບບນີ້ເລີຍ. ເຫັນບໍ່ ເປັນລະບົບລະບຽບເລີຍນີ້ພີ່ນ້ອງ, ລຽນແຖວເນາະ. ຫຶ ສາວລາວລົງໃສ່ບາດເດີພີ່ນ້ອງ. ຄົນ ໂອ້ ບອກເລີຍວ່າຫຼາຍພັນເລີຍເນາະ ຫຼາຍພັນເລີຍ. ໂອ້ຍ ພີ່ນ້ອງ ນີ້ເນາະພີ່ນ້ອງ ຕອນນີ້ກຳລັງຊິຍ່າງຂຶ້ນພູເນາະ ຫຼືວ່າຂຶ້ນປາສາດຫີນບັດພູຫັ້ນແຫຼະພີ່ນ້ອງ. ໂອ້ຍ ບຸນຮອດຈອດເຖິງ ຫຼັງຈາກໃສ່ບາດແລ້ວເນາະ ຄົນບອກເລີຍວ່າຫຼາຍ ແຕ່ວ່າຕອນນີ້ເຂົາເຈົ້າຄືຊິທະຍອຍເມືອເບິດແລ້ວເນາະພີ່ນ້ອງ. ແຂກຝັ່ງໄທນີ້ ໂອ້ ບອກເລີຍວ່າຫຼາຍ ນັກທ່ອງທ່ຽວທາງຝັ່ງໄທເນາະພີ່ນ້ອງ. ດຽວຊິຍ່າງຂຶ້ນໄປເນາະ ໃຜໄດ້ເຫັນນີ້ມີບຸນເດ້ພີ່ນ້ອງ ເພິ່ນວ່າ. ນີ້ເຂົາເຈົ້າຂາຍເຂົ້າປຸ້ນພີ່ນ້ອງ ເຂົ້າປຸ້ນ. ນີ້ພີ່ນ້ອງ ຮອດແລ້ວເດີ ບັດພູຈຳປາສັກ. ໂອ້ຍ ຄັ້ງແລກໃນຊີວິດເດ້ພີ່ນ້ອງ ບໍ່ເຄີຍມາຈັກເທື່ອເລີຍ. ນີ້ແມ່ນຄັ້ງແລກເລີຍເນາະ. ນີ້ພີ່ນ້ອງຕ່າງຊາດມາທ່ຽວຫຼາຍ. ໂອ້ຍ ຄັ້ງແລກໃນຊີວິດເດີພີ່ນ້ອງ. ປາດ ງາມຫຼາຍພີ່ນ້ອງເອີຍ. ອັນນີ້ກໍຊິເປັນວິວ ບັນຍາກາດເບື້ອງພູເນາະ. ດອນຂໍເນາະ ໂມທະນາເປັນຈຳນວນປັດໄຈ 100,000 ກີບນຳກັນເນາະ. ເອົາແມ່ອອກເອື້ອຍ ເຊີນ ມາ ແມ່ອອກຕ້ອຍເນາະ ຮ່ວມຕໍ່ຍອດເປັນຈຳນວນປັດໄຈ 100,000 ກີບ ມາແຕ່ບ້ານໃດເດ້ ມາແຕ່ບ້ານທ່າຫຼວງເນາະ ນະຄອນປາກເຊເຮົານີ້ເນາະ. ຂໍອະນຸໂມທະນາບຸນນຳຫຼາຍໆເດີ ແມ່ອອກຕ້ອຍເດີ ຕໍ່ຍອດເປັນຈຳນວນປັດໄຈ 100,000 ກີບ ແລ້ວກໍຕິດຕາມມາເບິ່ງແມ່ຫຼານນ້ອຍ ຊື່ແມ່ຫຼານນ້ອຍ. ແມ່ອອກລາວ ຢູ່ບ້ານດອນຂໍ ດຽວຊິພາໄປເບິ່ງ ຂຶ້ນໄປເບິ່ງເນາະ. ແລ້ວກໍຕິດຕາມມາດ້ວຍ ພີ່ນ້ອງ ມີແຕ່ຫີນເບິດເລີຍນີ້ພີ່ນ້ອງເອີຍ. ແມ່ຄຳແພງ ໄຊຍະສອນ ໄຊຍະແສນເນາະ ໂມທະນາເປັນຈຳນວນປັດໄຈ 50,000 ກີບ ສາທຸ. ພື້ນກໍເປັນຫີນເບິດພີ່ນ້ອງ. ໂອ້ ຈື່ຢູ່ ຈື່ຢູ່. ໂອ້ ນີ້ກໍຄືສາວລາວນະພີ່ນ້ອງ ມີແຕ່ຄົນງາມໆເດ້. ນີ້ເນາະ. ແມ່ຈັນສີເນາະ ແມ່ຈັນສີ ເບິ່ງ ຕິພີ່ນ້ອງ ຈັບໄດ້ບໍ່ເດ້ ບໍ່ຮູ້ວ່າຈັບໄດ້ຫຼືບໍ່ ນ້ອງຕາຍບໍ່ກ້າຈັບເດ້. ນີ້ ເປັນຫີນແບບນີ້ເລີຍພີ່ນ້ອງ. ໂອ້ ອັນນີ້ເປັນຂວັນ ໜ້າຈະເປັນບ່ອນ ອໍ ບ່ອນເພິ່ນຂໍພອນເນາະພີ່ນ້ອງ. ເຮົາລືມ ດຽວນ້ອງຕາຍຊິໄປຊື້ມາຂໍພອນກ່ອນ. ແມ່ພຽງ ບ້ານບາງເຢາະ ໂອ້ ຮ່ວມຕໍ່ຍອດນີ້ເປັນຈຳນວນປັດໄຈ 200,000 ກີບ ສາທຸ ຢູ່ດີມີແຮງ. ແມ່ອອກວອດ ນາຫວ້າເນາະ ໂມທະນາເປັນຈຳນວນປັດໄຈ 100,000 ກີບເດີ. ແມ່ອອກຄວາຍ ນາຫວ້າ ຕໍ່ຍອດນີ້ເປັນຈຳນວນປັດໄຈ 50,000 ກີບ ແມ່ອອກ ແບບອັນນີ້ນີ້ແມ່ນຫີນເບິດເດ້ນີ້ພີ່ນ້ອງ ນີ້ເນາະ. ແມ່ອອກ ພັດສະດີ ບ້ານຕະຫຼັກ 16 ຂໍອະນຸໂມທະນາເປັນຈຳນວນປັດໄຈ 100,000 ກີບ ສາທຸ ຢູ່ດີມີແຮງ. ເບິ່ງຄົນ ໂອ້ຍ ຫຼາຍ. ແລ້ວກໍຕິດຕາມດ້ວຍສາຍທາງສັດທາ ຈະໄດ້ແມ່ອອກດ້ວຍ ຮະ ແມ່ອອກເຈັດເນາະ ມາແຕ່ບ້ານທາງເກົ່າ ເຮົາກໍຢາກເປັນຈຳນວນປັດໄຈ 100,000 ກີບເນາະ 50,000 ກີບເນາະ ສາທຸ ຢູ່ດີມີແຮງເດີ ແລ້ວກໍຕິດຕາມດ້ວຍສາຍທາງສັດທາ ມີຄວາມສຸກກັນໄດ້ເດີ. ພໍ່ລຸງຍົງ ຂອງພໍ່ນ້ອງ ເປັນກຳລັງໃຈ 100,000 ກີບເນາະ ສາທຸ ຢູ່ດີມີແຮງ ຕິດຕາມມາດ້ວຍສາຍທາງສັດທາ ທີ່ແມ່ສຸດໃຈເດີ ເຈົ້າ. ແມ່ອອກພອນ ບ້ານທ່າຕາ ໂມທະນາເປັນຈຳນວນປັດໄຈ 200 ບາດເນາະ ສາທຸ ຢູ່ດີມີແຮງ. ເອົາ ສາຍທາງສັດທາ ອອກເປັນຍາດໂຍມ ຍັບເຂົ້າມາລະ ມາ ຍັບເຂົ້າມາພີ້ເດີ. ລະຕ້ອງເຂົ້າໃຈຄອບຄົວ ມາແຕ່ບ້ານປາກເຊ ໂມທະນາເປັນຈຳນວນປັດໄຈ 100,000 ກີບ ສາທຸ ຢູ່ດີມີແຮງເດີ. ຂໍໃຫ້ລຸງເຖົ້າບໍ່ສູ້ ບໍ່ໜຸ່ມບໍ່ສູ້ ໂອ້ຍ ຈັກໜ້ອຍກັນດອກນັ້ນ ເຮັດອາຫານກັບແມວເນາະ ເຈົ້າ ຮະ ເຈົ້າ. ໂອ້ ແມ່ນໜ້າສີເຫຼືອງ ແຂວງບໍລິຄຳໄຊ ຂອງນີ້ ສາທຸ ຂໍໃຫ້ 100,000 ກີບ ອະນຸໂມທະນາບຸນນຳຫຼາຍໆເດີ. ຂໍອະນຸໂມທະນາບຸນນຳສາຍທາງສັດທາ ເພິ່ນຍາດໂຍມເດີ. ຂໍອະນຸໂມທະນາ ເອົາແມ່ນອີກຕັງກໍໄດ້ລະ ເນາະ ໃຫ້ເຈົ້າໜ້ອຍຊ່ວຍ ໃຫ້ເຈົ້າໜ້ອຍຊ່ວຍ. ໂອ້ຍ ງາມຫຼາຍເດ້ພີ່ນ້ອງເອີຍ ນ້ອງຖ່າຍກໍບໍ່ເຄີຍເຫັນຈັກເທື່ອເນາະ. ແມ່ອອກທ່ຽງ ເອົາໄປໃຫ້ເປັນກຳລັງໃຈ 100,000 ກີບ ສາທຸ ຢູ່ດີມີແຮງ ແລະກໍຕິດຕາມມາດ້ວຍສາຍທາງສັດທາ ຍາດໂຍມ ເຊິ່ງກັນແລະກັນເດີ ພໍ່ເດີ. ພໍ່ອອກແກ້ວ ລວມຕໍ່ຍອດອີກເປັນຈຳນວນປັດໄຈ 100,000 ກີບເນາະ ສາທຸ ຢູ່ດີມີແຮງ ແລະກໍຕາມມາດ້ວຍສາຍ